ບາຍດີເນາະ, ວິດີໂອນີ້ນີ້ຈະພາທວນຄືນເນາະ ກ່ຽວກັບບົດສອບເສັງຈົບຊັ້ນ ມ.7 ໃນສົກຮຽນຜ່ານມາເນາະ. ໂດຍເນື້ອຫາໃນວິດີໂອນີ້ນີ້ຈະເວົ້າເຖິງພາກທີ 2 ເນາະ, ອັນດັບເນາະ. ເຊິ່ງໃນນີ້ມັນຈະມີຂໍ້ສອບທີ່ວ່າກວມເອົາຫຼາຍຂໍ້ເນາະ, ສະນັ້ນຈະແບ່ງເປັນ EP ໄປເນາະ, ເຊິ່ງໂຕນີ້ຈະແມ່ນ EP ທີ 1 ເນາະ. ສະນັ້ນເຮົາມາເບິ່ງເລີຍເນາະວ່າເນື້ອໃນໃນພາກນີ້ນີ້ມັນເວົ້າເຖິງຫຍັງແດ່ເນາະ. ໃນນີ້ເນື້ອໃນໃນພາກໂຕນີ້ເນາະ ທີ່ມັນຈະເວົ້າເຖິງກໍຄືເວົ້າເຖິງອັນດັບຈຳນວນເນາະ, ອັນດັບທະວີບວກ, ທະວີຄູນ ແລ້ວກໍອັນດັບທີ່ມີຜົນຕ່າງເປັນອັນດັບເນາະ, ເວົ້າເຖິງການຄຳນວນໂຕທີ່ມີເຄື່ອງໝາຍຊິກມານີ້ເນາະ, ເວົ້າເຖິງຂອບເຂດ ແລະ ການຈອມຂອງອັນດັບ ແລະ ກໍເວົ້າເຖິງການໃຊ້ອັນດັບໄປໃນການຄິດໄລ່ເງິນຝາກມີກຳນົດ, ຝາກປະຈຳ ອີ່ຫຍັງໃນນີ້ເນາະ. ສະນັ້ນເຮົາມາເບິ່ງຄຳຖາມເນາະ ວ່າໃນແຕ່ລະປີຫັ້ນເຂົາຖາມກ່ຽວກັບຫຍັງແດ່ເນາະ. ອັນນີ້ຄືໃນສົກປີ 2020-21 ເນາະ, ຈະເຫັນວ່າມີຫຼາຍຂໍ້ເນາະ, ຍັງບໍ່ເບິດເທົ່ານີ້ເນາະ, ຍັງມີອີກ. ນີ້ ໂຕນີ້ກໍແມ່ນໃນສົກປີອັນ 20-21 ຄືກັນເນາະ. ບາດນີ້ປີສົກ 2021-22 ບາດນີ້ເນາະ, ນີ້ເນາະ, ນີ້ແມ່ນຄຳຖາມເນາະ. ບາດນີ້ຍັງບໍ່ໝົດເທົ່ານີ້ເນາະ, 21-22 ຍັງມີອີກເນາະ, ນີ້ເດ້. ບາດນີ້ມາເບິ່ງສົກຮຽນ 2022-23 ເນາະ, ນີ້ກໍຍັງບໍ່ໄດ້ເບິດເທົ່ານີ້ເນາະ, ຍັງມີອີກ. ເຮົາຈະເຫັນວ່າໃນແຕ່ລະປີນີ້ ພາກທີ 2 ນີ້ເນາະ ຈະກວມເອົາຫຼາຍຂໍ້, ເຊິ່ງຄັນເບິ່ງໂດຍລວມໆແລ້ວລະແມ່ນເກືອບ 3 ຄະແນນເນາະ, ເກືອບ 3 ຄະແນນ. ສະນັ້ນໃນນີ້ເນາະ ຈະໄດ້ເອົາຄຳຖາມທັງສາມສົກຮຽນນີ້ມາລວມໆກັນເນາະ, ໂດຍເອົາຂໍ້ທີ່ຄ້າຍຄືກັນຫັ້ນມາ ແລ້ວກໍມາພາໄລ່ລອງເບິ່ງເນາະ. ຄັນຊັ້ນເຮົາມາເລີ່ມເລີຍເນາະ, ສຳລັບຄຳຖາມທີ່ມີລັກສະນະຄ້າຍຄືກັນຕັ້ງແຕ່ປີ 2020-21 ເນາະ ຫາປີ 2022-23 ເນາະ, ມັນຈະມີສາມສົກຮຽນຢູ່ໃນນີ້ເນາະ. ເຮົາມາເບິ່ງທີ່ຂໍ້ທີ 1 ເນາະ, ຈະເຫັນວ່າເຂົາໃຫ້ອັນດັບ AN ກັບ BN ມາເນາະ ແລະ ເຂົາຖາມຫາຄ່າຂອງ B98 ເນາະ. ຄັນຊັ້ນວິທີຕອບຂໍ້ນີ້ກໍຄືເນາະ ໃຫ້ເຮົາແທນຄ່າຂອງ N ນີ້ເນາະ ດ້ວຍ 98 ນີ້ໃສ່ບ່ອນ BN ນີ້ເນາະ, ເຮົາກໍແທນເຂົ້າໄປເລີຍເນາະ. ນີ້ BN ແມ່ນເທົ່ານີ້ເນາະ, ກໍແທນບ່ອນທີ່ມີ N ດ້ວຍ 98. ເມື່ອແທນເຂົ້າ ແລະ ຄິດໄລ່ໜ້ອຍໜຶ່ງ ຈະໄດ້ລັກສະນະນີ້ເນາະ. ຈະເຫັນວ່າມັນໄລ່ຕໍ່ບໍ່ໄດ້ ເພາະວ່າມັນຍັງຄາ A100 ເນາະ. ຄັນເຮົາຢາກໄດ້ A100 ໃຫ້ເຮົາໄປແທນ 100 ເນາະ ໃສ່ AN ໃນນີ້ເນາະ. ສະນັ້ນ AN ນີ້ເທົ່າກັບເທົ່ານີ້ເນາະ, ແທນບ່ອນທີ່ມີ N ດ້ວຍ 100 ຈາກນັ້ນຄິດໄລ່ອອກມາເນາະ, ເຮົາຈະໄດ້ A100 ເທົ່າ 90 ລົບ 95 ເນາະ. ຈາກນັ້ນເອົາໂຕນີ້ກັບຄືນມາແທນໃສ່ໃນນີ້, ຈາກນັ້ນຄິດໄລ່ອອກມາຕາມປົກກະຕິຫັ້ນແຫຼະເນາະ. ເມື່ອຄິດໄລ່ອອກມາແລ້ວກໍຈະໄດ້ B98 ແມ່ນອອກ 101 ເນາະ. ສະນັ້ນຄຳຕອບກໍຈະແມ່ນຂໍ້ ຄ ເນາະ. ບາດນີ້ເຮົາມາເບິ່ງຂໍ້ຕໍ່ມາເນາະ. ຂໍ້ຕໍ່ມານີ້ກໍຄືກັນ, ເຂົາຖາມຫາ B5 ກໍໃຫ້ເຮົາແທນ N ນີ້ດ້ວຍ 5 ເນາະ, ໃສ່ຄ່າຂອງ BN ນີ້. BN ມັນຈະເທົ່າຕົວນີ້ເນາະ, ແທນ N ດ້ວຍ 5 ເຂົ້າໄປ ກໍຈະໄດ້ລັກສະນະນີ້. ເມື່ອໄດ້ລັກສະນະນີ້ແລ້ວ ຈະເຫັນວ່າມັນຍັງຄາ A5 ຢູ່ໃນນີ້, ເຮົາຍັງບໍ່ຮູ້ວ່າມັນເທົ່າເທົ່າໃດເນາະ. ສະນັ້ນ ເຂົາໃຫ້ມາໃນນີ້ວ່າ AN ນີ້ເດ້ ເທົ່າ N ລົບ 1 ເນາະ, ເຮົາກໍເອົາມາຂຽນໄວ້ກ່ອນ. ຈາກນັ້ນແທນບ່ອນທີ່ມີ N ນີ້ດ້ວຍ 5 ເພື່ອໃຫ້ໄດ້ A5. ບາດນີ້ແລ້ວກໍໄລ່ອອກມາຕາມປົກກະຕິເນາະ, ຈະໄດ້ A5 ເທົ່າ 4. ເມື່ອໄດ້ຄືຈັ່ງຊີ້ແລ້ວ ເອົາມາແທນໃສ່ໃນນີ້ເນາະ. ນີ້ເດ້ ແທນບ່ອນ A5 ນີ້ດ້ວຍເລກ 4 ຈາກນັ້ນຄິດໄລ່ອອກມາເນາະ, ຈະໄດ້ B5 ນີ້ມີຄ່າເທົ່າກັບ 1 ເນາະ. ສະນັ້ນຄຳຕອບກໍຈະແມ່ນຂໍ້ ຄ ນີ້ເນາະ. ບາດນີ້ຂໍ້ຕໍ່ມາເນາະ, ຄຳຖາມກໍຈະມີລັກສະນະຄ້າຍຄືກັນເນາະ, ຈະຖາມຫາ B100 ກໍໃຫ້ເຮົາເຮັດແບບດຽວກັນ, ແທນ N ດ້ວຍ 100 ເນາະ, ແທນໃສ່ຄ່າຂອງ BN ນີ້. ເມື່ອແທນເຂົ້າໄປຈະໄດ້ລັກສະນະນີ້ເນາະ, ແລ້ວກໍໄລ່ຕໍ່ໄປອີກໜ້ອຍໜຶ່ງ, ຈະໄດ້ໃນນີ້ ຈະເຫັນວ່າມັນມີ A201 ເນາະ. ຈາກນັ້ນກໍໃຫ້ເຮົາເອົາ AN ມາ ແລ້ວແທນບ່ອນທີ່ມີ N ດ້ວຍ 201 ເຂົ້າໄປເນາະ, ແລ້ວກໍຄິດໄລ່ອອກມາເນາະ. ໃນນີ້ຈະໄດ້ A201 ນີ້ເທົ່າເທົ່ານີ້, ເຮົາກໍເອົາຕົວນີ້ແຫຼະມາແທນໃສ່ບ່ອນນີ້ເນາະ. ຫຼັງຈາກນັ້ນເມື່ອແທນເຂົ້າໄປແລ້ວກໍຂຶ້ນພູດຮ່ວມ ແລ້ວກໍໄລ່ອອກມາຕາມປົກກະຕິເນາະ ຈະໄດ້ຄຳຕອບແມ່ນລົບ 1 ສ່ວນ 201 ເນາະ. ເຮົາກໍມາຕອບເລີຍ ຈະແມ່ນຂໍ້ ຂ ເນາະ. ບາດນີ້ຂໍ້ຕໍ່ມາຈະເຫັນວ່າແຕກຕ່າງເນາະ, ຂໍ້ນີ້ຈະແຕກຕ່າງຈາກສາມຂໍ້ທາງເທິງນີ້ເນາະ, ແຕ່ວ່າຖາມຫາ A10 ເນາະ, ຄ້າຍໆກັບໂຕຜ່ານໆມາເລີຍ ໂຕຖາມ, ແຕ່ຕ່າງແຕ່ວ່າຄຳຖາມນີ້ໃຫ້ເປັນຕົວເລກມາແບບນີ້ເນາະ. ຄັນຊັ້ນເຮົາມາເບິ່ງ AN ແມ່ນເທົ່ານີ້ແມ່ນບໍ່? ບາດນີ້ເຂົາຖາມຫາ ແມ່ນຖາມຫາ A10 ເນາະ. ເຮົາກໍມາເບິ່ງຄວາມປ່ຽນແປງລະຫວ່າງແຕ່ລະຕົວເລກນີ້ສາກ່ອນ. ຈາກ 3 ມາເປັນ 4 ເຮົາຈະສັງເກດເຫັນວ່າມັນບວກດ້ວຍ 1 ເນາະ. ບາດນີ້ຈາກ 4 ມາເປັນ 6 ມັນບວກດ້ວຍ 2, ຈາກ 6 ມາເປັນ 10 ບວກດ້ວຍ 4, ຈາກ 10 ມາເປັນ 18 ບວກດ້ວຍ 8 ເນາະ. ຄັນເຮົາສັງເກດຈະເຫັນວ່າຈາກເລກທຳອິດນີ້ມາຮອດໂຕສຸດທ້າຍນີ້ ຈະເຫັນວ່າມັນຄູນຂຶ້ນເທື່ອລະ 2 ແມ່ນບໍ່? ຈາກ 1 ນີ້ຄູນ 2 ໃສ່ເປັນ 2, ຄູນ 2 ໃສ່ເປັນ 4 ຫັ້ນເດ, ຄູນ 2 ໃສ່ອີກກໍເປັນ 8. ແນ່ນອນວ່າໂຕຕໍ່ໄປກໍຕ້ອງຄູນ 2 ຄູນ 2 ຄູນ 2 ໄປເລື້ອຍໆ ຈົນຮອດ A10 ເນາະ. ສະແດງວ່າດຽວນີ້ເຂົາໃຫ້ນີ້ຮອດ A1 A2 A3 A4 A5 ສະແດງວ່ານັບແຕ່ A6 A7 ໄປຈົນຮອດ A10 ໂຕທີ່ມັນບວກທາງລຸ່ມນີ້ເນາະ ຈະຄູນ 2 ຂຶ້ນໄປເລື້ອຍໆເນາະ. ສະນັ້ນ ຈາກ A5 ມາເປັນ A6 ມັນຕ້ອງບວກດ້ວຍ 16, ໂຕຕໍ່ໄປກໍຕ້ອງບວກດ້ວຍ 32, ໂຕຕໍ່ໄປກໍບວກດ້ວຍ 64 ບວກດ້ວຍ 128 ມັນຈະຄູນ 2 ໄປເລື້ອຍໆເນາະ ບວກດ້ວຍ 256. ສະນັ້ນ A10 ຂອງເຮົາກໍຈະແມ່ນເລີ່ມແຕ່ໂຕນີ້ເນາະ, ເລີ່ມຕັ້ງແຕ່ເອົາໂຕນີ້ 18 ນີ້ ບວກດ້ວຍ 16 ມັນຈະເປັນ A6 ບວກດ້ວຍ 32 ຈະເປັນ A7 ແລ້ວກໍບວກໂຕຕໍ່ໆໄປເນາະ ຈັ່ງໄດ້ມາເປັນແບບນີ້ເນາະ. ແລະສຸດທ້າຍເມື່ອບວກເຂົ້າກັນ ຄຳຕອບກໍຈະແມ່ນ A10 ຈະເທົ່າກັບ 514 ເນາະ. ເຮົາກໍຕອບເລີຍ ຄືຂໍ້ ງ ເນາະ. ບາດນີ້ຂໍ້ລຸ່ມລົງມາເນາະ ກໍຄືຂໍ້ນີ້ ກໍຈະຄ້າຍໆກັບຂໍ້ຕົວເທິງນີ້ເນາະ ວິທີຕອບ ກໍຄືນີ້ເດ້ ເຂົາຖາມຫາແມ່ນ A6 ເນາະ ແຮງໃກ້ກວ່າກີ້ນີ້ເລີຍ ເຂົາໃຫ້ມານີ້ A1 A2 A3 A4 ແລ້ວ ຍັງ A5 A6 ຍັງໃກ້ໆໜຶ່ງເນາະ. ເຮົາກໍບໍ່ຈຳເປັນໃຊ້ສູດໃຊ້ຫຍັງຫຼາຍເນາະ ສາມາດເບິ່ງໃນນີ້ໄດ້ເລີຍ. ເອົາ ຈາກ 1 ມາເປັນ 4 ມັນບວກດ້ວຍ 3, ຈາກ 4 ມາເປັນ 13 ມັນບວກດ້ວຍ 9, ຈາກ 13 ມາເປັນ 40 ມັນບວກດ້ວຍ 27 ເນາະ. ເຮົາກໍສັງເກດການປ່ຽນແປງເລກທາງລຸ່ມນີ້ເນາະ ວ່າມັນເປັນແບບໃດ. ຄັນສັງເກດຈະເຫັນວ່າມັນຄູນຂຶ້ນເທື່ອລະ 3 ເນາະ, 3 3 9, 9 ຄູນ 3 ອີກກໍເປັນ 27 ສະແດງວ່າໂຕຕໍ່ໆໄປມັນກໍຈະຄູນ 3 ໄປເລື້ອຍໆເນາະ. ສະນັ້ນເຮົາກໍນັບຕໍ່ໄປເລີຍເນາະ, ອັນນີ້ຮອດ A4 ແລ້ວເນາະ, ກໍ A5 A6 ນັບຕໍ່ໄປ. ສະນັ້ນໂຕຕໍ່ໄປນີ້ ມັນກໍຕ້ອງເອົາ 27 ຄູນ 3 ເນາະ ໄດ້ 81, ໂຕຕໍ່ໄປກໍເອົາ 81 ຄູນ 3 ອີກ ຈະໄດ້ໂຕນີ້ມາເນາະ. ສະນັ້ນ A6 ກໍຈະແມ່ນ 40 ບວກດ້ວຍ 81 ແລ້ວກໍບວກດ້ວຍ 243 ເນາະ. ນີ້ຄຳຕອບກໍຈະແມ່ນ 364 ເນາະ. ຂໍ້ຕໍ່ມານີ້ເນາະ ຄຳຖາມຈະຄ້າຍໆກັນເນາະ, ນີ້ເດ້ ຄຳຕອບກໍຄືຂໍ້ນີ້ແຫຼະເນາະ. ຄຳຖາມຈະຄ້າຍໆກັນ ຊຶ່ງວິທີຕອບກໍຄ້າຍໆກັນເລີຍ, ແຕ່ມັນຈະຍາກກວ່າຂໍ້ຜ່ານມາໜ້ອຍໜຶ່ງ ກໍຄື ຈາກ 1 ມາເປັນ 4 ສ່ວນ 5, ຈາກ 4 ສ່ວນ 5 ມາເປັນ 7 ສ່ວນ 25 ເນາະ. ຈະເຫັນວ່າມັນຈະສັງເກດຍາກກວ່າຂໍ້ເມື່ອກີ້ນີ້ເນາະ, ແຕ່ໂຕເຂົາຖາມແມ່ນເຂົາຖາມ A10 ເນາະ. ສະນັ້ນແລ້ວ ໃຫ້ເຮົາມາສັງເກດຈັ່ງຊີ້ເນາະ, ຕົວຢ່າງວ່າເຮົານັບຕໍ່ໄປຈົນຮອດ A10 ເນາະ. ວິທີສັງເກດກໍຄື ເຮົາສັງເກດທາງເທິງກ່ອນເນາະ, ໂຕນີ້ມັນບໍ່ເປັນເລກສ່ວນ ກໍໝາຍຄວາມວ່າມັນເປັນ 1 ສ່ວນ 1 ຫັ້ນແຫຼະເນາະ. ເຮົາເບິ່ງທາງເທິງມັນກ່ອນ, ຈາກ 1 ມາເປັນ 4 ຈະເຫັນວ່າມັນບວກດ້ວຍ 3 ເນາະ. ບາດນີ້ຈາກ 4 ມາເປັນ 7 ມັນກໍບວກດ້ວຍ 3, ຈາກ 7 ມາເປັນ 10 ກໍບວກດ້ວຍ 3 ເນາະ. ສະແດງວ່າໂຕຕໍ່ໆໄປ ໂຕທີ່ຢູ່ທາງເທິງຫັ້ນນະ ມັນກໍຈະບວກດ້ວຍ 3 ໄປເລື້ອຍໆເນາະ. ນີ້ເນາະ ມັນຈະບວກສາມ ບວກສາມ ບວກສາມໄປເນາະ. ຄັນຊັ້ນເຮົາກໍເບິ່ງວ່າມັນອອກເທົ່າໃດເນາະ. ສາມຈັກໂຕນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເຫັນບໍ່? ມັນມີຢູ່ເລກສາມຢູ່ເກົ້າໂຕເນາະ. ໜຶ່ງນີ້ໄປບວກເລກສາມຢູ່ເກົ້າໂຕ ແມ່ນບໍ່? ສະນັ້ນມັນຈະໄດ້ຢູ່ 28 ແມ່ນບໍ່? ສະນັ້ນທາງເທິງນີ້ອອກແລ້ວ 28 ເນາະ, ຕົວເລືອກກໍມີແຕ່ສອງຂໍ້ນີ້ແຫຼະເນາະ, ຂ ກັບ ຄ ທາງເທິງມັນເປັນ 28 ຄືກັນເນາະ. ຍັງບັນຫາແຕ່ທາງລຸ່ມວ່າຊິເປັນ 5 ກຳລັງ 9 ບໍ່ ຫຼື 5 ກຳລັງ 10 ເນາະ. ເຮົາກໍມາເບິ່ງທາງລຸ່ມບາດນີ້, ໂຕນີ້ນີ້ແມ່ນມັນມີເລກໜຶ່ງຕົວດຽວ ກໍແມ່ນໜຶ່ງສ່ວນໜຶ່ງເນາະ. ເວລາເລກໜຶ່ງທາງລຸ່ມມັນຄູນຫ້າ ມັນກໍຊິເປັນຫ້າ, ໂຕຕໍ່ໄປຄູນຫ້າອີກເປັນ 25 ເນາະ. ຄັນເຮົາສັງເກດ ເຮົາຈະເຫັນລັກສະນະນີ້ເນາະ, ຄູນຫ້າອີກແລ້ວໄດ້ 125. ສະແດງວ່າໂຕສ່ວນຢູ່ທາງລຸ່ມນີ້ເນາະ ມັນຈະຄູນຫ້າ ຄູນຫ້າ ຄູນຫ້າໄປເລື້ອຍໆເນາະ. ອັນນີ້ເນາະ ມັນຈະຄູນຫ້າໄປເລື້ອຍໆຈົນຮອດ A10. ເຮົາກໍນັບເອົາໂລດແຫຼະເນາະ ມັນຄູນຫ້າໄປຈັກເທື່ອ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າເນາະ. ມັນຄູນຫ້າໄປເກົ້າເທື່ອ ສະແດງວ່າຄຳຕອບຂອງຂໍ້ນີ້ກໍຄື 5 ກຳລັງ 9 ເນາະ, ກໍຄືຂໍ້ ຄ ແມ່ນຄຳຕອບທີ່ຖືກເນາະ. ສະນັ້ນນີ້ເດ້ A10 ຂອງເຮົາກໍຈະແມ່ນທາງເທິງນີ້ ເອົາ 10 ໂຕນີ້ບວກສາມໄປເລື້ອຍໆເນາະ, ທາງລຸ່ມກໍແມ່ນມີຫ້າເກົ້າໂຕຄູນກັນເນາະ ຫຼືວ່າຄຳຕອບແມ່ນ 28 ສ່ວນ 5 ກຳລັງ 9 ເນາະ. ຫວັງວ່າວິດີໂອໃນ EP ທີ 1 ນີ້ຈະຊ່ວຍໄດ້ບໍ່ຫຼາຍກໍໜ້ອຍເນາະ, ສ່ວນຂໍ້ທີ່ເຫຼືອແມ່ນຖ້າເບິ່ງໃນ EP ຕໍ່ໆໄປເນາະ.